ສະບາຍດີ ສະບາຍດີ ແລະ ສະຫວັດດີເດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດ. ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍ. ພີ້ແຫຼະທ່ານຜູ້ຊົມ, ມື້ນີ້ເດີນທາງມາບ້ານນ້ອງມະນີທ່ານຜູ້ຊົມເນາະ. ຫຼັງຈາກທີ່ໄດ້ຖ່າຍທຳເພິ່ນລົງໄປສອງສາມ EP ກໍມີຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູເດີ ຝາກເງິນມາໃຫ້ເພິ່ນ ເປັນກຳລັງໃຈໃຫ້ນ້ອງເພິ່ນເນາະ ເພິ່ນວ່າ ຈຳນວນ 500 ບາດທ່ານຜູ້ຊົມເນາະ. ມາມື້ກ່ອນແລ້ວທ່ານຜູ້ຊົມ ບ່າວຈອຍມາມື້ກ່ອນນີ້ກໍນ້ອງເພິ່ນໂຕນເຮືອນໜີ ບ່າວຈອຍ ລະອາຍ ຄືຊິແມ່ນລະອາຍແຫຼະທ່ານຜູ້ຊົມ. ແລ້ວມື້ນີ້ກັບມາໃໝ່ອີກ ແລ້ວກໍຢູ່ເທິງເຮືອນຫັ້ນທ່ານຜູ້ຊົມເນາະ. ບອກເພິ່ນຢູ່ວ່າຢ່າໜີກັນໃດ໋ ມາໄກເດ້ ເພື່ອຊິມາຮອດນີ້ ໂອ້ ໃຊ້ເວລາເປັນ 2 ຊົ່ວໂມງພຸ້ນເດ້ທ່ານຜູ້ຊົມເນາະ. ກາຍບ້ານໜອງໃຈຂຶ້ນມາອີກ ຖືວ່າໄກສຸດໆແລ້ວທ່ານຜູ້ຊົມ. ຄືຝົນກໍຊິຕົກ ບໍ່ແມ່ນຕົກແລ້ວບໍ່ ສາວອຸໄທພຸ້ນ? ຊ່ວງນີ້ພາຍຸຝົນເຂົ້າໄດ້ມືດຄັກປານຫຍັງ. ຍັງແຫຼະ ນີ້ບໍລິເວນເຮືອນນ້ອງເພິ່ນລະທ່ານຜູ້ຊົມ. ທາງນີ້ກະຊຸມອ້າຍເພິ່ນ ເຮືອນອ້າຍເພິ່ນ. ດຽວຈັກໜ້ອຍຂຶ້ນໄປຫາລາວ. ແມ່ນຝົນຕົກແລ້ວບໍ່ ສາວຜູ້ໄທ? ແຕ່ຝົນມືດຄັກເລີຍ. ເຮັດຫຍັງຫັ້ນນະ? ປູກຫຍັງເກາະ? ໝາກມ່ວງ. ໂອ້ ເຈົ້າເປັນອ້າຍມະນີບໍ່? ໂດຍ. ໂອ້ ເຈົ້າປູກ ອັນນີ້ສວນເຈົ້າບໍ່ ທາງຫຼັງ ທາງນີ້ສວນເຈົ້າບໍ່? ໂດຍ. ກວ້າງເຕີບໄດ໋ສວນເພິ່ນ. ນີ້ເຮືອນຂອງລາວນີ້ທ່ານຜູ້ຊົມ ຢູ່ກັນຄອບຄົວໃໝ່ ຍັງບໍ່ທັນໄດ້ລູກ. ເມຍໄປທາງໃດມື້ນີ້? ເມຍເຈົ້າໄປໃສມື້ນີ້? ໂອ້ ເບ້ຍກາເຟພຸ້ນເດ້ ເພິ່ນ ເບ້ຍກາເຟທີ່ລາວຈາດ ທີ່ບ່າວຈອຍມາເຫັນມື້ກ່ອນ ເພິ່ນເພາະເມັດ ເພາະໃສ່ແບບນີ້ແຫຼະ. ຈັກໂຕໃດເປັນເບ້ຍ ຈັກໂຕໃດ ຍັງທັນໄດ້ຂຶ້ນຕິນີ້. ໄປຫານ້ອງເພິ່ນກ່ອນທ່ານຜູ້ຊົມ. ຂຶ້ນມາເຮືອນນ້ອງເພິ່ນກ່ອນ. ສົງໄສຊິໄດ້ມາລີ້ຝົນຢູ່ເຮືອນນ້ອງມະນີເພິ່ນນີ້ລະມື້ນີ້. ນະ ມື້ນີ້ຢູ່ເຮືອນເນາະ ມື້ນີ້ເນາະ. ສະບາຍດີ FC ກ່ອນ. ສະບາຍດີ. ມື້ກ່ອນໄປໃສອ້າຍມານະ? ໂອ້ຍ ລະອາຍບໍ່? ຄືໂຕ ຄືໄປປະອ້າຍ. ໂອ້ ຝົນຊິຕົກແຮງ. ຕົກແລ້ວບໍ່? ຝົນຕົກບໍ່? ມື້ກ່ອນນະປົບປະອ້າຍບໍ່? ຢ້ານບໍ່? ໂດຍ. ຢ້ານໃຜອະນະ? ຢ້ານອີ່ຫຍັງ ຫຼືວ່າໝູ່ຫຍອກບໍ່? ໂອ້ຍ ເຫັນອອກຊ່ອງຢູທູບແລ້ວ ໝູ່ເວົ້າແລ້ວເນາະ ແມ່ນບໍ່? ໂດຍ. ໂອ້ຍ ຄົນເຂດນີ້ແນວນັ້ນເດ້ທ່ານຜູ້ຊົມ ແບບວ່າເວລາລາວເຫັນໃນຊ່ອງຢູທູບແລ້ວ ເຂົາເຈົ້າຊິໄປລໍ້ລຽນກັນຫັ້ນນະ. ເຮີ້ຍ ຂ້ອຍເຫັນເຈົ້າຢູ່ຊ່ອງຢູທູບວ່ານີ້ເນາະ. ໂດຍ. ເອີ ແລ້ວປົບເລີຍ. ພຸ້ນ ໂຕນເຂົ້າປ່າທາງພຸ້ນແລ້ວທ່ານຜູ້ຊົມ. ພຸ້ນ ໂຕນໄປທາງພຸ້ນແລ້ວ ໂຕນແລ່ນພຸ້ນ. ຮ້ອນໆ ອັນນັ້ນລາວລີ້ຢູ່ປ່າພຸ້ນເດ້. ມື້ນີ້ແມ່ໄປໃສມື້ນີ້? ໄປໄຮ່. ໄປໄຮ່. ໂດຍ. ພໍ່ເດ້? ໄປເໝືອນກັນ. ເອີ ພໍ່ກໍໄປ. ໄກບໍ່ໄຮ່ນະ? ໄກ ຢູ່ພູນ. ໂອ້ ຢູ່ພູພຸ້ນ. ໄປອັນນັ້ນ ຈູດໄຮ່ແລ້ວບໍ່? ລະຍາມບໍ່? ລະຍາມບໍ່? ໂດຍ. ໄປຮື້ໄຮ່ທ່ານຜູ້ຊົມ. ເອົາແລ້ວ ສຽງຟ້າແຕກຕຸ່ມຕຳຕຸ່ມຕຳເລີຍ. ຢ່າປົບເດີ ອ້າຍມາມື້ໜ້າເດີ ໃຫ້ອ້າຍມາຖ່າຍດຸໆ. ມຶງ ລາງເທື່ອມີຜູ້ໃຫຍ່ໃຈບຸນເພິ່ນຍື່ນມືເຂົ້າມາຊ່ວຍເຫຼືອ ຊ່ວຍເຫຼືອຄອບຄົວນ້ອງເອງຫັ້ນແຫຼະ. ກິນເຂົ້າແລ້ວມື້ນີ້? ກິນແລ້ວ. ໄດ້ຫຍັງກິນເຂົ້າ? ບໍ່ມີອາຫານ. ບໍ່ມີອາຫານ. ໂດຍ. ເອີ. ແມ່ໄປ ແມ່ອັນໄປໄຮ່ກັບພໍ່ ນ້ອງລະຢູ່ເຮືອນເນາະ. ໂດຍ. ປູກແລ້ວກາເຟຫຼືຍັງ? ຍັງ. ຍັງເນາະ. ພີ້ ເວົ້າແລ້ວແນມກ້ອງພີ້ ເວົ້າແລ້ວແນມພີ້ດອກ ກົ້ມໜ້າກົ້ມຕາບໍ່ໄດ້ເດ້ ເພາະວ່າຜູ້ຊົມເບິ່ງທາງບ້ານພຸ້ນ ທາງຕ່າງປະເທດພຸ້ນ ເພິ່ນເບິ່ງເຈົ້າຢູ່ເດນີ້ ລາງເທື່ອເພິ່ນ ປາກຈະປາກ ລາງເທື່ອຜູ້ໃຫຍ່ໃຈບຸນເພິ່ນແນມເຫັນແລ້ວ ໂອ້ ຊ່ອຍນ້ອງມະນີກ່ອນນີ້ ເບິ່ງເຮືອນນ້ອງມະນີເພິ່ນກັບທ່ານຜູ້ຊົມບໍ່ ປ່ອງ ຍັງບໍ່ຈ່ອຍ ຂໍອະນຸຍາດກ່ອນທ່ານຜູ້ຊົມ ນີ້ແຫຼະຫ້ອງນອນ ບ່ອນນອນເພິ່ນທ່ານຜູ້ຊົມ. ຕົວປ່ອງນີ້ ຝົນກໍຊິບໍ່ຕົກລົງມາບໍ່ມື້ນີ້ເນາະ ເພື່ອຊິໃຫ້ FC ເພິ່ນເບິ່ງນຳກັນ. ມື້ດອງຢູ່ບ້ານໃນບໍ່ໄດ້ໄປບໍ່? ໄປບໍ່ ຫຼືບໍ່ໄດ້ ຫຼືໄປ? ໄປ. ໄປເນາະ ໄປກາງເວັນໄປກາງຄືນ? ໄປຕອນກາງເວັນນະ. ໄປຕອນກາງເວັນເນາະ. ໂດຍ. ມ່ວນບໍ່ ໄປດອງ? ບໍ່ມ່ວນນະ. ບໍ່ມ່ວນເນາະ. ໂດຍ. ນີ້ແຫຼະຄອບຄົວເຮືອນຊານນ້ອງແກ້ວມະນີເພິ່ນ ທ່ານຜູ້ຊົມ. ນີ້ອ້າຍມາມື້ນີ້ກະຜູ້ໃຫຍ່ເພິ່ນຝາກເງິນມາໃຫ້ເດີ. ໂດຍ. ດີໃຈບໍ່ ຊິໄດ້ເງິນໃຊ້ແລ້ວ? ດີໃຈ. ເພາະວ່າ FC ເພິ່ນອີ່ຕົນແຫຼະ ເພິ່ນຮັກແພງແລ້ວ ເພິ່ນຈັ່ງຝາກເງິນມາໃຫ້ພຸ້ນ ບໍ່ແມ່ນ FC ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນທາງເມືອງໄທພຸ້ນລະ ຄົນໄທໃດ໋ ບໍ່ແມ່ນຄົນລາວເຮົາໃດ໋ ເພິ່ນຝາກມາໃຫ້ 500 ບາດ ເພິ່ນວ່າ ກໍເປັນນ້ຳຈິດນ້ຳໃຈ ທີ່ເຫັນ ເພິ່ນເຫັນເຈົ້າຕາສົງສານ ແລ້ວກໍເພິ່ນຝາກມາໃຫ້. ບໍ່ໄດ້ໄປທາງໃດເນາະມື້ນີ້ເນາະ? ໂດຍ. ໄປຫາກິນແລ້ວບໍ່? ໄປແລ້ວບໍ່? ໄປຫາກິນມື້ນີ້ຫຼືຍັງ? ໄປແລ້ວ. ໄປຫາກິນຫຍັງມື້ເຊົ້ານີ້? ໄປຊ່ອນຫຼືໄປຫາໜໍ່ໄມ້? ໄປຫາບໍ່ໄດ້. ບໍ່ໄດ້. ໂດຍ. ໂອ້ ໂອ້ ບໍ່ມີຄືກັນເນາະ. ໄປຫາຫຍັງລະ? ຫາໜໍ່ໄມ້. ບໍ່ໄດ້ເນາະ? ໂດຍ. ມັນບໍ່ເກີດບໍ່ໜໍ່ໄມ້ແຖວນີ້ເນາະ? ຄືຝົນຕົກດຸຢູ່. ຊ່ອນປາເດ້ ບໍ່ມີບໍ່ປາ? ໂອ້ ໂທລະສັບຢູ່ລົດພຸ້ນເດ້ ຢູ່ລົດມອດແລ້ວບໍ່? ຢູ່ລົດ ຢູ່ນີ້ກໍມອດແລ້ວ. ເຈົ້າມອດແລ້ວບໍ່ໂທລະສັບເຈົ້າ? ອາ ປັດນຳບໍ່? ຢູ່ໃສໂທລະສັບເຈົ້າ? ໄປສາກຢູ່ບ້ານສະແລນ. ເອົາໄປສາກ. ໂອ້ ປິດໂໝດເຄື່ອງບິນແລ້ວ. ສົງໄສຊິໄດ້ລີ້ຝົນຢູ່ນີ້ຢູ່ ມືດຄັກປານຫຍັງທ່ານຜູ້ຊົມວ່າ. ນີ້ນ້ອງເພິ່ນຍໍມືນົບເລີຍທ່ານຜູ້ຊົມ. ອ້າວ ຈຳນວນ 500 ບາດກໍໄດ້ 300,000 ກີບ. ອ້າວ ເອົາ ລອງເວົ້າເບິ່ງເດີ ຂອບຄຸນເດີບັດນີ້. ຂອບຄຸນເດີ. ຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈບຸນ. ຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈບຸນທີ່ໃຫ້ນ້ອງ. ນະ 300,000 ກີບ. ຂອບຄຸນເດີ. ດີໃຈບໍ່? ດີໃຈ. ມື້ໜ້າອ້າຍມາຖ່າຍແລ້ວຢ່າປົບອ້າຍໃດ໋. ນີ້ຄັ້ງທີສອງແລ້ວອ້າຍມານີ້ ໄກຂະໜາດ. ລາງວັນ ເພິ່ນວ່າລາງວັນຂອງຄົນສູ້ຊີວິດ. ຕອນນີ້ອາດຈະໄດ້ສ່ຳນີ້ ລາງເທື່ອມື້ໜ້າເພິ່ນອາດຈະຊ່ວຍຫຼາຍກວ່ານີ້ອີກເດີ. ໂດຍ. ໄດ້ເງິນນີ້ລະເຮັດຫຍັງ? ໄດ້ເງິນນີ້ລະ ຊື້ເສື້ອ. ຊື້ເສື້ອ. ໂດຍ. ຊື້ເສື້ອນຸ່ງງາມໆເນາະ. ໂດຍ. ຊື້ເສື້ອຫຼືຊື້ຫຍັງອີກ? ຈັກຊື້ຫຍັງ ຍັງບໍ່ຮູ້ເນາະ. ໂດຍ. ຊື້ຢູ່ໃສລະເສື້ອນີ້? ຢູ່ບ້ານດົງພຸ້ນລະ. ໂອ້ ອີ່ພໍ່ເອີຍ ບັກໄກໆນີ້ ແຕ່ບ້ານດົງມາພີ້ກະໄດ້ແລ້ວ 20 ກິໂລທ່ານຜູ້ຊົມເນາະ. ແຕ່ວ່າເປັນ 20 ກິໂລທີ່ເສັ້ນທາງຍາກລຳບາກໜ້ອຍໜຶ່ງ ລົງຫ້ວຍ ຂຶ້ນຫ້ວຍ ກະທາງມາບ້ານໜອງໄຈພີ້ແຫຼະເນາະ. ຂີ່ລົດຈັກໃຜໄປ? ລົດໝູ່ນະ. ໄປນຳໝູ່ເນາະ? ໂດຍ. ໄປນຳໝູ່ເພິ່ນວ່າ ໄປນຳໝູ່ ຂີ່ນຳເຂົາເນາະ ໃສ່ນ້ຳມັນ ອອກນ້ຳມັນກັນບໍ່? ໂດຍ. ໃສ່ນ້ຳມັນ ຕື່ມນ້ຳມັນລົດໃຫ້ເຂົາເນາະ. ໄປດຸຢູ່ບໍ່ບັນດົງນະ? ໄປ. ມີບຸນມີຫຍັງກໍໄປເບິ່ງຢູ່ບໍ່? ບໍ່ເຄີຍເນາະ ບໍ່ເຄີຍໄປບຸນໄປງານເພິ່ນວ່າ. ມື້ນີ້ນະຕຳແລ້ວເຂົ້າມື້ນີ້? ຕຳແລ້ວ. ຕຳຕອນໃດ? ຕອນແລງ. ຮະ? ຕອນເຊົ້າພຸ້ນແຫຼະ. ຕອນເຊົ້າພຸ້ນແຫຼະເນາະ. ສ່ວນຫຼາຍເພິ່ນມັກຕຳຕອນເຊົ້າເດ້ທ່ານຜູ້ຊົມເນາະ. ອ້າວ ນີ້ກໍຄືມື້ນີ້ກໍເຮົາກໍໄດ້ມາມອບເງິນໃຫ້ນ້ອງເພິ່ນ ແລ້ວກໍດີອົກດີໃຈແຫຼະ ນ້ອງເພິ່ນໄດ້ເງິນໄດ້ຄຳ ເຮົາກໍດີໃຈນຳ ເພາະວ່າບ່າວຈ່ອຍຈະລົງໄປຖາມເອື້ອຍເຈົ້າບໍ່? ເອື້ອຍໃພ້ບໍ່? ໂດຍ. ອ້າຍເຈົ້າບໍ່ນະ? ອ້າຍແທ້ໆບໍ່? ໂດຍ. ຖາມເບິ່ງຄວາມເປັນຢູ່ຂອງອັນເອື້ອຍອ້າຍເພິ່ນກ່ອນເນາະ ທ່ານຜູ້ຊົມເນາະ. ນີ້ກໍນ້ອງເພິ່ນກໍຈະປະມານນີ້ແຫຼະທ່ານຜູ້ຊົມເນາະ ນ້ອງເພິ່ນອາຍກ້ອງ. ເຮືອນຄົວລາວເດ້ ບໍ່ມີຫຍັງກິນແລ້ວເນາະມື້ນີ້ເນາະ. ໂດຍ. ໂອ້ ຊື້ໝີ່ມາລວກກິນຊະບໍ່ເນາະ. ຢ້ານແຕ່ຝົນຕົກຮຳຫົວກ່ອນນີ້ແຫຼະ. ສະບາຍດີເດີ ນັ່ງແອ່ນກັບໄຜຊິເພິ່ນ. ນັ່ງແຖວນີ້ແຫຼະ ເບິ່ງເສົາເຮືອນເພິ່ນນະ ຄັກເນາະ ເສົາບັກໃຫຍ່ໜຶ່ງ ເສົາບັກໃຫຍ່ໜຶ່ງ. ຈັກໄມ້ຫຍັງ? ເພິ່ນເອົາມືລະທະນີ້ເນາະ. ເຈົ້າກໍໄມ້ຂີ້ເຫຼັກປ່າກໍບໍ່ຈັກ ນີ້ຄືໄມ້ອາລາງເນາະ. ເພິ່ນເອົາມືທະ. ຄັນວ່າເປັນເສົາມື້ໜ້ານີ້ ໂອ້ ງາມຂະໜາດນີ້ ໃສ່ຕີນຕັ້ງຄັກແນ່. ສ່ວນໜ້າກໍເພິ່ນຝັງພີ້ແຫຼະ ເພິ່ນຝັງ. ຄັນຝັງນີ້ ໂອ້ ບໍ່ຢາກຄັກ ເພິ່ນຝັງ. ລາວເອົາຂວານສັບໆ ເລົາເອົາໄດ້ນີ້ເດ້. ຝັງເອົາຫັ້ນແຫຼະ ເພິ່ນຊິເອົາຕີນຕັ້ງມາ ໄມ້ອັນນັ້ນນະ ໄມ້ເສົາເຮືອນຂອງອັນອ້າຍນ້ອງມະນີເນາະ. ໃນອະນາຄົດເພິ່ນຊິຕັ້ງແຖວນັ້ນເນາະ. ເພິ່ນຊິຕັ້ງແຜນການຕັ້ງທີ່ນີ້ເນາະ. ເພິ່ນຖົມເບິດລະ ຢູ່ນີ້. ນີ້ເຮືອນນັ້ນ ເອື້ອຍໃພ້ນ້ອງມະນີເພິ່ນ ທ່ານຜູ້ຊົມວ່າ. ກະຕ໊ອບນ້ອຍໆ ລາວນຸ່ງສິ້ນງາມເດ້ ລາວນຸ່ງສິ້ນນະ. ພີ້ມານັ່ງຢູ່ພີ້ລະ ມານັ່ງຢູ່ພີ້. ວ່າຫຼານເຈົ້າບໍ່ໄດ້ນຸ່ງສົ້ງເດ້. ພີ້ມາພີ້ ມານັ່ງຢູ່ພີ້ ມານັ່ງບ່ອນເຢັນໆ ຢູ່ຮົ່ມໆພີ້. ຈັກໜ້ອຍກໍຝົນຕົກຮຳຫົວແລ້ວນີ້. ເບນຳເພິ່ນຍັງມີໂອະຢູ່ເນາະ ເບອັນ ຄືວ່າ ເບໝາກກາເຟ. ບໍ່ໄດ້ເຮັດອີກແລ້ວບໍ່ ເບຍກາເຟ ເຊົາແລ້ວບໍ່? ອ້າວ ພໍແລ້ວ ເຮັດນີ້ ພໍແລ້ວ. ໂດຍ. ເອົາລົງມາພີ້ ໄປແຮງອາຍເດ້. ໄຜອອມຢູ່ເນາະ ອາຍ. ໂອ້ຍ ຊິໄປອາຍຫຍັງເດ້ ອາຍເວົ້າລາວຫັ້ນບໍ່? ຮຽນເວົ້າເລີຍນັ້ນ. ຮຽນເວົ້າລາວເກັ່ງໆເດ້. ອອກໄປເມືອງເດ້ຫັ້ນແຫຼະ. ວ້າ ຕົວຜ້າແຕກແຮງເລີຍເນາະ ຕຸ່ມຕ່ຳຕຸ່ມຕ່ຳເລີຍ. ພໍແຮງອີກແລ້ວ ເມືອມື້ກ່ອນກະຝົນຮຳເດ້ທ່ານຜູ້ຊົມເອີຍ ຮຳຕັ້ງແຕ່ອອກແຕ່ບ້ານໜອງໃຈພີ້ ຮອດເຮືອນທຸ່ມໜຶ່ງ ຟ້າສາຍຝົນເມືອເລີຍ. ຈັກໂມງໜຶ້ງເຂົ້າ? 4 ໂມງ. 4 ໂມງ. ໂດຍ. 4 ໂມງ ໃກ້ແລ້ວເດ້ນີ້ ໃກ້ຊິຮອດ 4 ໂມງແລ້ວເນາະ. 3 ໂມງແລ້ວ 3 ໂມງກວ່າໆແລ້ວ ຊິຮອດ 4 ໂມງແລ້ວ ມືດແລ້ວເດ້. ໜຶ້ງເຂົ້າ ຕັກນ້ຳ ໄປຕັກນ້ຳອີກບໍ່ມື້ນີ້? ຕັກແລ້ວບໍ່ນ້ຳ? ໂດຍ. ຕັກແລ້ວຫຼືຍັງ? ຕັກແລ້ວ. ແມ່ນບໍ່? ອ້າຍມາມື້ໃດລະວ່າຕັກແລ້ວວະ ເຂົ້າກໍຕຳແລ້ວ ແມ່ນຕົວະອ້າຍແລ້ວນີ້. ຕົວະບໍ່ໄດ້ເດີ ຢ່າຮຽນເປັນຄົນຕົວະໄດ໋ ຕ້ອງເປັນຄົນດຸໝັ່ນເດ້. ມາແລ້ວຕັກນ້ຳຕຳເຂົ້າໃຫ້ FC ເພິ່ນເບິ່ງ ເພິ່ນຈະວ່າ ໂອ້ ນ້ອງມະນີດຸເລີຍເນາະ ເພິ່ນວ່າ. ເອົ້າ ແຕ່ລາວຄົນດຸຄົນຂະຫຍັນ ໜ້າຊ່ວຍເຫຼືອ. ມາຊຸດກ່ອນນີ້ກໍບໍ່ເຫັນໄດ້ລາວເດ້ ຈັກລາວຢູ່ໃສ ບໍ່ໄດ້ເຫັນຢູ່ເຮືອນເດ້ທ່ານຜູ້ຊົມ. ຈັກໂມງແມ່ມານະ? ຈັກໂມງແມ່ມາ? 4 ໂມງ 5 ໂມງ. ຄ່ຳໆ ພຸ້ນແຫຼະເນາະ. ຮື້ໄຮ່ແລ້ວເນາະ. ຮື້ໄຮ່ແລ້ວ ຊ່ວງນີ້ມັນຮື້ໄຮ່ແລ້ວ ເອີ້ນລະຍາມ. ຢາກມືດເດ້ ໝ່ອງນ້ອງນັ່ງ ປິ່ນມາທາງ ຂຶ້ນມາ ເຮົາບໍ່ໄດ້ທັນເຫັນນ້ອງເຮັດນັ້ນເຮັດນີ້ດອກທ່ານຜູ້ຊົມເນາະ ເພາະວ່າຝົນຊິຕົກ ຝົນຊິມາແຮງແລ້ວເດ້. ກະຖ້າເຮົາກໍຟ້າວຖ່າຍທຳ ແລ້ວກໍຟ້າວລົງໄປໄດ້ເນາະ ສາວໄທເນາະ. ລົງໄປຈຶ່ງຢູ່ເຮືອນນ້ອງໃຈພຸ້ນແຫຼະ ເພາະວ່າມັນຈະໄກ ໄກທາງເມືອເດ້. ເພາະວ່າຄັນເຮົາຊິເກັບພາບເທື່ອນີ້ກໍບໍ່ທັນດອກ ໄປເບິ່ງໝາກກະເພາະກະເພກັບເພິ່ນເກັບແລ້ວປານນີ້. ຄ່ຳ ຄັກແລ້ວ ຄັນເຮົາໄປຖ່າຍທຳ ຄັນທາງນີ້ ຊ່ວງເຂົາເກັບກາເຟຂາຍ ໝາກກາແຟ ເກັບໝາກກາແຟຂາຍ. ເຈົ້າກໍປູກບໍ່ໝາກກາແຟ? ບໍ່. ບໍ່ມີບໍ່ຕົ້ນໃຫຍ່ໆ ກົກກາເຟຂອງເຈົ້ານະ? ບໍ່ມີ. ແບບເຂົາເກັບເປັນໝາກຂາຍແລ້ວນະ ບໍ່ມີເນາະ. ກຳລັງຊິປູກເມັດນ້ອຍໆນີ້ບໍ່? ກຳລັງເຮັດເມັດມັນ. ກຳລັງລົງອັນປີນີ້ເນາະ. ສວນຕົວເກົ່ານີ້ຈັກເພິ່ນປູກຫຍັງ? ນີ້ກໍສວນເຈົ້າໝົດແລ້ວບັດນີ້. ໂດຍ. ປູກຫຍັງແຕ່ກ່ອນ? ໄດ້ຢູ່ປະມານເຄິ່ງເຮັກຕາທ່ານຜູ້ຊົມ. ເດ້ ເພິ່ນກໍລົງໝາກກະເພເດ້. ຕົວຍັງບໍ່ໃຫຍ່. ມີແລ້ວບໍ່? ປູກແລ້ວເນາະ. ໂດຍ. ປູກແລ້ວ ປູກສັບຕົວເກົ່າຕົວນັ້ນແດ່. ຍັງມີໝາກສຸກຢູ່ເດ້ ເພິ່ນກໍເກັບກິນຢູ່ເດ້. ກໍກຳລັງລົງທ່ານຜູ້ຊົມ. ນ້ອງມະນີນີ້ກໍຖືວ່າໄດ້ສ່ຳນີ້ແລ້ວເວົ້າລາວ ແຕ່ວ່າຍັງຊິມີແວວພັດທະນາໄປຢູ່ ເວົ້າດຸໆ. ຮຽນ ປໍໃດເກາະ? ປໍ 2. ປໍ 2. ພິມໜັງສືລາວໄດ້ຢູ່ຕິ? ຂຽນໜັງສື ບໍ່ໄດ້. ບໍ່ໄດ້. ໂດຍ. ອ່ານເດ້? ອ່ານກໍບໍ່ໄດ້. ເອົ້າ ບໍ່ໄດ້ເນາະ. ໂດຍ. ຮຽນ ປໍ 2 ປໍ 3 ປໍ 4 ພຸ້ນແຫຼະ ພໍໄດ້ອ່ານອອກຂຽນເປັນນະ. ນີ້ອ່ານກໍບໍ່ໄດ້ ຂຽນກໍບໍ່ເປັນ ກໍແລ້ວແຫຼະເນາະ. ຮຽນພໍແຕ່ຮຽນໜ້ອຍໜຶ່ງ ພໍແຕ່ໄດ້ໄປນຳໝູ່ ບໍ່ພໍຊິເປັນເນາະ. ຝົນກໍຊິຕົກຊິນັ້ນແຫຼະ ພາລະກິດສະພານບຸນເຮົາກໍສຳເລັດເສັດສິ້ນແລ້ວ ກໍດີອົກດີໃຈ ແລ້ວກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນຫຼາຍໆເດີ ທີ່ໃຫ້ບ່າວຈ່ອຍ ສາວຜູ້ໄທ ເປັນສະພານບຸນໃຫ້ກັບນ້ອງໆເພິ່ນເນາະ. ກະນ້ອງໆເພິ່ນອອກຄລິບນຳ ກໍໄດ້ເງິນຈາກຜູ້ໃຫຍ່ໃຈບຸນ ເຮົາກໍດີໃຈແຫຼະທ່ານຜູ້ຊົມເອີຍ. ທາງເຮົານີ້ກໍດີອົກດີໃຈນຳແຫຼະ. ບາດທີນີ້ບ່າວຈ່ອຍຊິຂໍໂຕກັບແຫຼະທ່ານຜູ້ຊົມເອີຍ ມືດຝົນເຂົ້າມາແລ້ວ. ໂອ້ຍ ໃນຊົນນະບົດນີ້ອຸກແຕ່ຢ່າງດຽວແຫຼະ ຄັນມາຊ່ວງນີ້ ຝົນມັກຕົກມັກຮຳທ່ານຜູ້ຊົມເນາະ. ຈັ່ງໃດກໍໂອກາດໜ້າກັບມາຫານ້ອງເພິ່ນໃໝ່ທ່ານຜູ້ຊົມເນາະ. ສຳລັບ EP ນີ້ຂໍຈົບໄວ້ສ່ຳນີ້ກ່ອນເດີ. ສະບາຍດີ. ອ້າວ ນ້ອງ ສະບາຍດີ FC ນະ. ສະບາຍດີ.